ເກືອໝູບໍ່ໄດ້ຍາກເດ້. ເອົາ ດຶງໄປ ດຶງໄປ. ບໍ່ໄດ້ໃສ່ ໃສ່ນ້ຳກ່ອນເຮີ້ຍ. ໃສ່ນ້ຳມວກ ນ້ຳແກງເຫຼືອຫຍັງເຫຼືອ ແບບລ້ຽງບໍ່ໃຫ້ມັນຈ່ອຍ ໃຫ້ໝູຕຸ້ຍ ກໍບໍ່ໄດ້ຍາກອີກ. ເກືອສະໝ່ຳສະເໝີ ເຄີຍເກືອສ່ຳໃດເກືອສ່ຳນັ້ນເນາະ. ມີແຕ່ຮ່ວມຫຸງນ້ຳແກງທີ່ເຫຼືອກິນ ຖອກມ້ຽນໄວ້ ປົນກັບນ້ຳເຂົ້າມາທີ່ເຮົາ ມາເຂົ້າແລ້ວ ເຮົາເສີກເຂົ້າແລ້ວກໍໂຕ້ງໄວ້ ຊ່ຳນີ້ ໝູເຮົາກໍຕຸ້ຍແລ້ວ. ແລ້ວກໍມັນກໍບໍ່ໄດ້ຍາກ ບໍ່ໄດ້ແອບ ບໍ່ໄດ້ແອວເຮົາອີກ. ຂອງເກືອເປັນເວລາເນາະ ຄືຊ່ຳເຮົາເຄີຍເກືອ ບໍ່ເກືອຫຼາຍອີກ. ດຽວເອົານ້ຳມາຕື່ມ ຫາງຢາງຕີນລົດລະລະ ບໍ່ໄດ້ແມ່ນຊິເອົາຫາງໃຫຍ່ເນາະ. ຫາງຄູ່ມື້ນີ້ມັນຫາງໄມ້ຄືສະໄໝແຕ່ກ່ອນເດ້ເນາະ ກໍບໍ່ມີເດ້. ດຽວນີ້ເອົາຫາງຕີນລົດ ຕີນລົດເກົ່າທີ່ບໍ່ໄດ້ໃຊ້ ມາຜ່າເຄິ່ງ ຢາງລົດໄຖຕອກໆເຮົານີ້ແຫຼະ. ຊ່ຳນີ້ກໍສອງໂຕ ກໍກຸ້ມແລ້ວ. ຄົນມັນບໍ່ເຂົ້າກັນ ມັນຍາດກິນກ່ອນ ສອງໂຕເນາະ ມັນຍາດກັນກິນ. ໄກ່ກໍມາກິນນຳ ເປັນເກືອໄກ່ເນາະ. ໄກ່ນ້ອຍກໍເຂົ້າປາຍນ້ອຍ ໄກ່ໃຫຍ່ນີ້ສຳບາຍ. ກຸກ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  ກຸກ. ໝູກໍຢາກກິນເຂົ້າປາຍນຳເນາະ ເຕີມເຂົ້າປາຍໃຫ້ພ້ອມນະ. ນີ້ກໍໃສ່ ແຕ່ເຮົາບໍ່ເກືອຫຼາຍ ເກືອມື້ລະຄັ້ງພໍ. ໄກ່ແມ່ລູກຫຼາຍນີ້ກໍໄປກິນນຳໝູ່ ກິນນຳໝູ່ໄປ ກິນນຳໝູ່ພຸ້ນ. ໝູ່ບໍ່ຕອດດອກ. ສອງ ສີ່ ຍັງຄົບຢູ່ບໍ່? ຢ່າຕອດກັນເດີ. ຢ້ານເຂົ້າປາຍ. ນັບບໍ່ທັນຊ້ຳ ວ່າຍັງຢູ່ຄົບກັນຢູ່ບໍ່? ສອງ ສີ່ ຫົກ ແປດ 12 ຍັງຄົບຢູ່. ແມ່ນີ້ຫົກໂຕ ແມ່ນີ້ຫົກໂຕກໍບໍ່ອອກບໍ່? ອອກແມ່ກັນຢາກອອກນະ ອອກກິນຢູ່ນອກ ບໍ່ໄດ້ກິນນ້ຳໄດ໋ ກິນຢູ່ໃນເນາະ. ໜາວລະພວກເຈົ້ານີ້. ລູກມັນຍັງນ້ອຍ ມັນບໍ່ມາກິນນຳໝູ່ນະ ໄກ່ນະ. ຖ້າມັນອອກທາງແຕ່ເຊົ້າ ຢາກໃຫ້ມັນເຂົ້າມາກິນທາງນີ້ ມັນອອກທາງ ໄປກິນທາງນັ້ນໄປ ຈະອອກຫົນທາງໄດ໋ ລົດເພິ່ນມາໄດ໋. ລົດເພິ່ນຊິມາ. ມັນຢ້ານເດ້ ຢ້ານໝູ່ຕອດ. ກະຕອດອີ່ຫຼີເດ້. ລູກມັນບັດຫຼາຍ ຮັກສາຍາກຕິ. ບໍ່ຈື່ແມ່ຕົວເອງ ກິນໃກ້ແມ່ນະ ບໍ່ມີໃຜຕອດແລ້ວ. ເຂົ້າໃກ້ນ້ອຍນີ້ແຫຼະ. ໃຜເອົາບໍ່? ໄດ້ຍ້ອນໄດ້ຂຽດກໍໄດ້ ໄປເຊົ້າກໍໄດ້ຕຳບັກຖົ່ວ. ເຂົ້າໃນອີກແລ້ວບໍ່? ໂອ້ ເຂົ້າແຕ່ລູກມັນ. ອອກນຳແມ່ນະແມ່ລູກ ອອກນຳແມ່ ແມ່ຢູ່ນອກພຸ້ນ. ອອກນຳແມ່ ອອກນຳແມ່ ແລ້ວແຫຼະ ແມ່ບໍ່ເຂົ້າມາ ບໍ່ຈັກທາງອອກແລ້ວ ບໍ່ຈັກທາງອອກແລ້ວ ແມ່ບໍ່ເຂົ້າມານະ. ໃຫ້ແມ່ເຂົ້າມາພຸ້ນນະ ຈັ່ງອອກນຳໄດ້. ເຂົ້າລູກ ເຂົ້າລູກກ່ອນ ລູກບໍ່ຈັກທາງອອກມານະ. ເຂົ້າລູກ ເຂົ້າລູກ ເຂົ້າລູກອອກບາດນີ້ ຊິເຂົ້າອອກຜູ້ດຽວ ລູກກໍອອກບໍ່ຈັກທາງອອກ. ຢ່າຕອດກັນເດີ. ຫຼາຍຢູ່ພຸ້ນ ຜູ້ເຈົ້າຫວ່ານໄວ້ກະ. ເອົາ ສ່ຳນີ້ກ່ອນພີ່ນ້ອງເອີຍ ໝູກໍກິນຫ້ຳເບິດແຫຼະ.